ໂອ້ຍ ດີແລ້ວ ໄດ້ເມຍດຸບັດນີ້. ຜົວກໍດຸ ເມຍກໍດຸ. ລາວຄິດວ່າຢາກປູກຢາກຝັງຫັ້ນນາ. ຢາກປູກແລ້ວ ຢາກໄດ້ຫຍັງແດ່ ຖາມເພິ່ນດູ. ຄັນບໍ່ປູກນີ້ໄດ້ກິນ. ຢາກໄດ້ຫຍັງ? ຄັນວ່າບໍ່ຍາກ ຫຍ້າຄືກັນນະ ຄັນບໍ່ເຮັດນີ້ຊິໄດ້ກິນ. ເຈົ້າ ເຈົ້າ ແມ່ນໆ ແມ່ນ. ແມ່ນ. ເຫັນບໍ່? ຄັນແທ້ຈິງນັ້ນ ຢາກໃຫ້ເມືອເອົາເອງໄດ້ບໍ່? ອີເມືອພຽງຢ້ານເມຍເຈົ້າ. ເມຍພຽງບໍ່ໄດ້ຢູ່ຄົນລະທີບ. ໂອ້ຍ ຢູ່ຄົນລະທີບໄປ. ຢູ່ຄົນລະທີບ ເຂົາກໍຍັງເວົ້າສູ່ຟັງເລີຍເດ້. ເວົ້າສູ່ຟັງ ຫັດໃຈກັບເຈົ້າຫັ້ນ ຂ້ອຍບໍ່ຫັນເມືອ. ໂອ້ຍ ເມືອລາງເທື່ອກໍມີແນວຝາກກໍມີເນາະ. ມີແນວໃຫ້ແນວຕ້ອນເນາະ. ມີຫຍັງເອົາ ມາຮອດເຮືອນຮອດຊານເນາະ. ຈັກໜ້ອຍກໍເຈົ້າວ່າ ໃຜກໍເມືອນະ. ເຂົາກໍຊິໃຜສະໝໍ. ແມ່ບັກພໍ່ບັກປຸດ. ເພິ່ນຢາກໄດ້ຫຍັງເກາະ? ເພິ່ນຢາກໄດ້ຫຍັງ? ຍອດມັນ ແກ້ວ. ຍອດມັນແກ້ວ ຍອດມັນດ່າງ. ມີບໍ່ຢູ່ເຮືອນເຈົ້າ? ອັນໃດ? ມີບໍ່ຢູ່ເຮືອນ? ຍັງມີບໍ່? ມັນແກ້ວນະ ມີ. ເຂົາບ່ອນສວນພິກຄືງາມແທ້. ຮະ? ຄືງາມອີ່ຫຼີບໍ່? ເດັດໄປຝາກຜູ້ສາວແດ່ ໃຫ້ເພິ່ນປູກ ບັດນັ້ນກໍເຈົ້າໄດ້ກິນນຳເພິ່ນ. ເພິ່ນປູກ ກໍໄດ້ກິນນຳເພິ່ນຕົກແລງ. ເຮົາມາ ຄັນວ່າບໍ່ໄດ້ກັນ ກໍເຮົາມາຢື້ຢາມຖາມຂ່າວ ພໍໄດ້ກິນ ເນາະ. ກຳລັງເທື່ອລາວກໍໝົກສູ່ກິນ ເຮົາກໍດີໃຈ. ແມ່ນແນວມັນແລ້ວເວົ້າ. ດີໃຈ. ເພິ່ນຊິປູກ. ໃຫ້ເຈົ້າປູກ. ໂອ້ຍ ດີແລ້ວ ໄດ້ເມຍດຸບັດນີ້. ຜົວກໍດຸ ເມຍກໍດຸ. ລາວຄິດວ່າຢາກປູກຢາກຝັງຫັ້ນນາ. ຢາກປູກແລ້ວ ຢາກໄດ້ຫຍັງແດ່ ຖາມເພິ່ນດູ. ຄັນບໍ່ປູກນີ້ໄດ້ກິນ. ຢາກໄດ້ຫຍັງ? ຄັນວ່າບໍ່ຍາກ ຫຍ້າຄືກັນນະ ຄັນບໍ່ເຮັດນີ້ຊິໄດ້ກິນ. ເຈົ້າ ເຈົ້າ ແມ່ນໆ ແມ່ນ. ແມ່ນ. ເຫັນບໍ່? ຄັນແທ້ຈິງນັ້ນ ຢາກໃຫ້ເມືອເອົາເອງໄດ້ບໍ່? ອີເມືອພຽງຢ້ານເມຍເຈົ້າ. ເມຍພຽງບໍ່ໄດ້ຢູ່ຄົນລະທີບ. ໂອ້ຍ ຢູ່ຄົນລະທີບໄປ. ຢູ່ຄົນລະທີບ ເຂົາກໍຍັງເວົ້າສູ່ຟັງເລີຍເດ້. ເວົ້າສູ່ຟັງ ຫັດໃຈກັບເຈົ້າຫັ້ນ ຂ້ອຍບໍ່ຫັນເມືອ. ໂອ້ຍ ເມືອລາງເທື່ອກໍມີແນວຝາກກໍມີເນາະ. ມີແນວໃຫ້ແນວຕ້ອນເນາະ. ມີຫຍັງເອົາ ມາຮອດເຮືອນຮອດຊານເນາະ. ຈັກໜ້ອຍກໍເຈົ້າວ່າ ໃຜກໍເມືອນະ. ເຂົາກໍຊິໃຜສະໝໍ. ແມ່ບັກພໍ່ບັກປຸດນະ. ໂອ້ຍ ເຮືອນຄົນນະມັນຫ່າງ ບໍ່ແມ່ນຊິຢູ່ໃຕ້ບ້ານເນາະ. ແມ່ນ. ອາກາດກໍມືດໆນະ. ໂອ້ຍ ຮະ? ຊື່ລູກເຈົ້າເມຍດຽວນີ້ລະ ອີໄປຊັງ. ອັນໃດ? ຊື່ລູກເມຍດຽວນີ້ຫັ້ນສອງຄົນ. ອີນາ ອີລາ. ອີນາ ອີລາ. ອີນານະມັນຕາຍແລ້ວ ກໍຍັງແຕ່ອີລາ. ເຂົາສອງຄົນອັນນັ້ນ. ອັນນັ້ນຜູ້ກໍຕາຍ ໄດ້ລູກຈັກຄົນກໍ? ອັນລູກມັນນະ ສອງ. ອີລິນ ອີແຕງ ອີເຕີຍ ສາມຄົນ. ເລກສາມ ສາມຄົນ. ສາມ. ໃຫຍ່ມາແລ້ວຫວາ? ກໍບໍ່ທັນໃຫຍ່ນະ ຜູ້ໜຶ່ງນັ້ນຄົນນ້ອຍໆເຕ້ຍໆ ຄັນອາຍຸນີ້ 10 ປີແລ້ວ. ນ້ອຍບໍ່? ພຽງແອວເຮົານີ້ແຫຼະ. ມັນເຕ້ຍບໍ່? ມັນເຕ້ຍ ຄົນເຕ້ຍ. ພໍ່ເຕ້ຍບໍ່? ອີເຕີຍ ອີແຕງ. ສູງຜູ້ນັ້ນຫາ ສອງຄົນນະ. ສອງຄົນນັ້ນສູງ ຜູ້ໜຶ່ງເຕ້ຍ. ພໍ່ເຂົາເຕ້ຍບໍ່? ພໍ່ເຂົາ. ເຕ້ຍຢູ່. ເອົາໃຊ່ ເອົາໃນບ້ານນ້ອຍ. ເດ້ ຜູ້ຄົນດົງເຫັນພະລານພຸ້ນ. ຜູ້ກໍຢູ່ໃນເຮືອນ ດຽວນີ້ຫັ້ນໄດ້ລູກຈັກຄົນ? ອັນໃດ? ໄດ້ສາມເລີຍໄດ໋. ໄດ້ສາມຄົນແລ້ວ ລູກບັກນາງຫັ້ນໃດ໋ ລູກບັກນາງນ້ອງອັນເຈ້ເຕ້ຍເພິ່ນ ບ້ານໃໝ່ຫັ້ນແຫຼ້ວ. ແມ່ຊຸມນີ້ໃນບ້ານນີ້ກໍແມ່ເຂັມນັ້ນ. ແຕ່ກໍມີແຕ່ຄົນລວຍໆເຂົານະ ບໍ່ແມ່ນແຕ່ຄົນທຳມະດາ. ຢ່າຖາມນະເລື່ອງຄົນອື່ນນະ ເລື່ອງຂອງເຈົ້ານີ້ແນວຊິອຸ່ນອົກໃນໃຈ. ເວົ້າກັບເຮົານະ ເຮົາຊິເວົ້າໄປນຳເນື້ອເຄືອຕໍ່ໄປ ຈັ່ງວ່າມັນຮອດ ເຂົາເວົ້າວ່າເຮົານີ້ໄປເວົ້າ ຄົນອື່ນເນາະ ໄປເວົ້າຜູ້ອື່ນ ເວົ້າຂອງເຈົ້າເອງເຂົາເນາະ. ຢ່າໄປເວົ້າເລື່ອງລາວຄົນອື່ນນັ້ນ ມັນຢູ່ເຂົານີ້. ເຮົາບໍ່ຕ້ອງພາເວົ້າອັນນັ້ນ. ຈັກໜ້ອຍແລ້ວຈຶ່ງເວົ້າເນາະ. ເຂົາທິດ ເຮົາຈັ່ງເວົ້າກັນ ເຄຍກັນໃໝ່. ແມ່ນ. ເຊົ້ານີ້ ລາວໄປເຮັດສວນພິກພຸ້ນ. ປູກພິກ. ບໍ່ໄດ້ໄປຊອກເບິ່ງຜັກລາວເນາະ. ນີ້ເດ້ ຜັກເພິ່ນງາມ ຄືບໍ່ຊວນເພິ່ນລົງສວນ ເບິ່ງສວນແດ່ ຈັກໜ້ອຍກ່ອນຈະລົງເບິ່ງສວນເພິ່ນ. ໄດ້ຜັກຈັກຍອດສອງຍອດ ບັດລາວຈະເບິ່ງສວນເຈົ້າ. ບັດຂ້ອຍມາແລ້ວຂ້ອຍຊິນັ້ນມາໃຫ້ ຄັນວ່າເຈົ້າບໍ່ຢາກອັນເມືອອັນບ້ານຂ້ອຍນັ້ນ ແລ້ວຂ້ອຍຊິເອົາມາໃຫ້ເຈົ້າດອກ ອັນຍອດມັນແກ້ວນັ້ນ. ຄະແນນເຈົ້າປູກດອກ ຄະແນນເຈົ້າດຸ. ຄົນລະມັກແທ້ໆ ຄັນຄົນເວົ້າດຸແບບນີ້ນະ ຄັນຄົນ ຢາກກິນກໍຢ່າປູກວ່າ. ອັນນັ້ນແຫຼະ ຈັ່ງວ່າ ຈັ່ງເວົ້າມັນຄັກ. ອ່ະ ຄຸຍກັນ ເປັນຈັ່ງໃດເຈົ້າຫາ? ເປັນຈັ່ງໃດ ເປັນຄົນ ກັບມາຄົບກັນອີກ ກັບມາດີກັນອີກໄດ້ບໍ່? ຮະ? ໄດ້ ໄດ້ ເພິ່ນໄດ້ ໄດ້ວ່າ ໂອເຄແລ້ວ. ໂອເຄ ໂອເຄແລ້ວ ຕອນນີ້ກໍຮັກແພງ ເຈົ້າ ຮັກແພງກັນ ຮັກແພງ ດີກັນຄືເກົ່າ ຮັກແພງຄືເກົ່າ ທີ່ວ່າມັນຜິດພາດໄປແລ້ວກໍຂໍໂທດຂໍອະໄພນຳເພິ່ນ. ເຈົ້າ ເຈົ້າ ເນາະ ຂອງທີ່ມັນຜິດໄປແລ້ວ ບໍ່ຕ້ອງເວົ້າໄປນະ. ຂອງຢຽບໃສ່ນ້ຳ ຢຽບໃສ່ຖົງກໍຢຽບແລ້ວເນາະ. ໂດຍ ໂດຍ ຄັນວ່າຄົນຮັກກັນ ເຮົາເລີ່ມຕົ້ນໃໝ່ດີກວ່າເນາະ. ແຕ່ວ່າບໍ່ໄດ້ກໍເປັນພີ່ເປັນນ້ອງກັນ ໄປຢ້ຽມຢາມຖາມຂ່າວເຮົາ ຂ້ອຍມີຫຍັງ ຂ້ອຍກໍເອົາມາຝາກເຈົ້າ. ແມ່ນ ຄັນວ່າຂ້ອຍໄດ້ຫັ້ນນະ ເປັນພີ່ເປັນນ້ອງມາຫຼິ້ນນຳກັນ. ຄຳວ່າ ຫຼືວ່າການຊິອອກຄອບຄົວນີ້ກໍຍັງບໍ່ແນ່ນອນວ່າເຈົ້າວ່າເອົາແຕ່ງຊ່ຳໃດ ເຈົ້າວ່າຈັ່ງໃດ ເທື່ອລູກຫຼານບໍ່ພ້ອມໃຫ້ເອົາກໍບໍ່ເປັນຫຍັງເນາະ. ເອົາກໍທຳມະດາ ເຈົ້າກໍຕ້ອງຢູ່ໃນຕົວເຈົ້າເອງນີ້ນະ ເຮົາມາ ຕາດຽວ ເຮົາຕ້ອງມາຄຸຍມາລົມກ່ອນ ກໍຢູ່ນຳລູກນຳ ເທື່ອລູກຫຼານບໍ່ໃຫ້ເອົາ ແມ່ເອີຍ ເຖົ້າແລ້ວວ່າຊີ້ນະ ນຳໂຄກນຳວົງ ແມ່ນບໍ່? ໂດຍ ໂດຍ ເອົາບໍ່ມີໂຄກມີວົງເລີຍ ເຮົາກໍບໍ່ຢາກເອົາເດ້. ໂດຍ ຢາກໄປ ຂ້ອຍຢາກໄປໃສ່ເຂົາອີຫຼ້ານັ້ນນະ. ເພິ່ນໄດ້ລາວແວະເອົາຊວນມັນໆ ມີເວລາກໍໄປຫາຖາມວ່າເຮືອນບຸນມານຢູ່ໃສ? ໂດຍ ໂດຍ ບໍ່ຫັນໄປ. ກໍຖາມເຂົາ ຢ້ານ ຊ່ຳເຈົ້າຊິເອົາບັກຍອດມັນນັ້ນ ເອົາເປັນກະສອບ ຫົວບໍ່ ເຈົ້າມັນດິນແໜ້ນດິນແຂງໄດ໋ ດິນອັນນັ້ນນະ. ນັ້ນຄືດິນຊາຍຢູ່ບໍ່? ຮະ? ດິນຊາຍ ມັນຖ້າບັດຝົນຕົກມາ ດິນຊາຍຫັ້ນດິນແຂງ. ມັນແຈບ ແຕ່ດຽວນີ້ມັນດິນແຫ້ງຄືຄູ່ມື້ນີ້ ຂຸດກໍຍັງບໍ່ໄດ້ຮອດຊ່ຳ 2 ນິ້ວ. ໂດຍ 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 ມັນດິນອັນນັ້ນນະ ມັນດິນຕາຍແລ້ວ ຄັນເວົ້າຄວາມຄັກ ມັນບໍ່ຄືດິນສວນເຈົ້າແລ້ວ ປູກຫຍັງບໍ່ໄດ້ໃສ່ປຸຍກໍງາມ. ໂດຍ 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 ເປັນ ຈະປູກໃຫ້ເປັນຫົວທັງໝົດ ມັນບໍ່ເປັນຫົວ ອັນງົວເຂົາແບ້ເຂົາໄປເລີກຂຶ້ນ ມັນບໍ່ມີຕິ່ງ ມັນກໍໄດ້ຊິເປັນຫົວ. ເລີກເຊື້ອຮາກກຳລັງຊິເປັນຮາກເນາະ. ຄັນບ່ອນ ເຫງົາມັນກໍ ມັນເກີດເປັນແມງເປັນມອດນັ້ນ ດັນໃສ່ບ່ອນເຫງົາມັນນັ້ນ ກໍຍັງແຕ່ບ່ອນຕິ່ງນ້ອຍໆເລັກໆມັນແຫຼະ ມັນບໍ່ເປັນຫົວນັ້ນ ມັນຈັ່ງຍັງຍືນນັ້ນ. ມາ ຄັນອີກຕໍ່ໄປມັນຊິບໍ່ຍັງຮອດເຄືອພຸ້ນແລ້ວ. ປູ້ ເບິ່ງຄັກແລ້ວຜູ້ສາວບໍ່ນີ້ບໍ່ຫຼຽວໄປບ່ອນອື່ນນະເນາະ. ຄືວ່າຫັນໜ້າມາທາງພີ້ຕະຫຼອດບັດນີ້ ຄືຊິເຂົ້າເລື່ອງແລ້ວເບິ່ງເຂົາ. ຂອບໃຈມາກໆ ຄຸຍກັນດີ ເຂົ້າໃຈດີແລ້ວເນາະ. ເພິ່ນຄືຊິບໍ່ເລົ່າຕົວເກົ່າແລ້ວເນາະ. ເພິ່ນມາຕົວໃໝ່ເລື້ອຍໆ ຄືວ່າເລື່ອງນີ້ອາດຈະເປັນໄປໄດ້ກໍແມ່ນເດີ. ຄັນວ່າຄົນເຮົາຮັກແພງແຕງອ່ອນກັນນະ ຍາມໃດກໍໄດ້ ຂ້ອຍກໍດີໃຈ. ແມ່ນ ຍາມໃດກໍໄດ້ເນາະ. ໄປພໍ້ຢູ່ໃສຂ້ອຍກໍຍັງວ່າບໍ່ຫຼົງບໍ່ລືມ. ແມ່ນ ຮັກແພງແຕງອ່ອນຄືເກົ່າເຮົາ. ນະ ຄັນໄປພໍນະບຸນອັນນັ້ນ ໄປເປີດແຕ່ບ່ອນອື່ນມັນບໍ່ໄດ້ນະ. ໃຫ້ມັນເຫັນ ພໍດີແລ້ວ ແມ່ນບໍ່? ໃຫ້ມັນເຫັນປະຫວັດຕົວຈິງສາກ່ອນ ເຈົ້າຈັ່ງເອົາມາເວົ້າ. ຄັນໄປພາໄປບຸນໄປສິນ ຄັນອັນນັ້ນຫຼຽວໄປບ່ອນອື່ນ ພໍດີແຕ່ບ້ານຂ້ອຍຊິ ໄປບຸນກໍໄປນຳກັນເນາະ. ຄົນບ້ານຍາງສູງນີ້ ຄັນຂ້ອຍໄປ ຄັນເຫັນເຂົາໄປນັ້ນ ຂ້ອຍຫາຮອດເຂົ້າມາໃຫ້ບໍ່ ຄັນວ່າເຮືອນເອື້ອຍນ້ອງຂ້ອຍນັ້ນ. ເຈົ້ານາຍ ເຂົາຊິຊື້ແນວຍ້ອມຜົມໃໝ່ນີ້ ຊິຍ້ອມໃໝ່ດອກຈັກໜ້ອຍເນາະ. ໃຜຊິໃຫ້ຜົມຂາວໄວ້ຊິ ຢ່າດອກ ຜົມຂາວບໍ່ເປັນບັນຫາດອກ ມັນຂາວສະອາດຢູ່. ມັນບໍ່ໄດ້ ຊັ້ນ ໂອ້ຍ ຂ້ອຍກໍບໍ່ນຳມາແລ້ວ. ໂອ້ຍ ນຳຊື່ໆຫັ້ນແຫຼະ ນຳໄປຈັ່ງນັ້ນ ແບບນັ້ນ ເວົ້າຫຍັງມີແຕ່ວ່າຊື່ ເຮັດນາໄດ້ເຮັດຊື່ໆບໍ່? ບາງບໍ່ກິນເຂົ້າຕິ ເຮັດນາ ບໍ່ຢາກກິນບໍ່ຊະ? ເຮັດນາກໍກິນແລ້ວ. ນະ ອັນນີ້ຄືກັນແລ້ວເນາະ ອັນນີ້ຄືກັນແລ້ວ. ຈັກໄດ້ແລ້ວ ເຮົາມາເວົ້າມາຄຸຍກັນ ເຮົາ ໂຕມີເພາະວ່ານຳ 10 ປີມີເທື່ອກໍບໍ່ໄດ້ມາເວົ້າມາຄຸຍກັນ ມັນຊິໄດ້ບ່ອນໃດຊະເຖົ້າເນາະ. ອັນນີ້ກໍເພາະວ່າມັກແລ້ວເຮົາຈັ່ງວ່າຂ້ອຍ ອີມັກກໍເອົາ ເອົາ ເພິ່ນບອກຄືວ່າຫັ້ນແຫຼະ ຈັ່ງວ່າແບບວ່າເງິນຄຳເງິນ ກໍຢ່າວ່າແພງຫຼາຍເນາະ ເຈົ້າເວົ້າມັນກໍສູງພໍ ຫຼືວ່າເວົ້າຫຍອກບໍ່ ຕອນນັ້ນຖາມເບິ່ງດູເງິນຫາ ຢາກໄດ້ ຫຼືຈະເວົ້າຫຍອກຊື່ໆບໍ່ ຫຼືວ່າເວົ້າຈິງໃຈອີ່ຫຼີ ເວົ້າແລ້ວກໍຫົວ ໂອ້ຍ ເງິນຄຳສາມບວກຂ້ອຍນອນບໍ່? ຄັກ ສີ່ຫາງ ເວົ້າຕອນນັ້ນເພິ່ນວ່າຈະໄດ້ສີ່ຫາງເນາະ ໄກ່ກໍ 15 ໂຕ ຖ້ວຍກໍ 15 ໃບ. ເງິນສີ່ຫ້າງ ຄວາຍອີກໂຕໜຶ່ງ ງົວອີກໂຕໜຶ່ງ ເງິນຫ້າງອີກສີ່ຫ້າງ. ປາ ລາວວ່າ ລາວເວົ້າ ນະ. ແລ້ວມັນຊິແບບນັ້ນບໍ່? ບໍ່ໄດ້ກໍຫາແຫຼະ ຢາກໄດ້ແຫຼະນີ້ ມັນບໍ່ແມ່ນ ມັນບໍ່ແມ່ນຄືຫາອັນກະປູກະແປ້ງເດ້ເຖົ້າ. ມັນຄືຫາກະປູກະແປ້ງ ກໍໄດ້ເນາະ. ແມ່ນ ມັນບໍ່ຫ້າງ ແນວມາແລ້ວບໍ່? ບໍ່ໄດ້ ເງິນຫ້າງກັບເງິນເຈຍ 25,000 ກັບຄຳສະຫຼຶງໜຶ່ງ ງົວເປັນງົວຕາຍ ຄັນໄດ້ຊ່ຳນັ້ນແຫຼະ ເອົ້າ. 25,000 25 ລ້ານ ຫຼື 25,000? 25 ລ້ານ. ນຶກວ່າ 25,000 ກີບຊະດອກ. 25 ລ້ານກັບຄຳສະຫຼຶງໜຶ່ງ. ໂອ້ ໃຫ້ລະໄດ້. ເຮົາກໍ ເຈົ້າກໍເຖົ້າ ຂ້ອຍກໍເຖົ້າ ກໍຍັງຈະແຂນຄຳຢູ່ບໍ່ເຖົ້າ? ເອົາ ແຂນ ບໍ່ເຄີຍແຂນຄຳ. ໂອ້ຍ ໃຜຊິບໍ່ຢາກແຂນຄຳ? ເອົາໃສ່ທອງເງິນຊະເນາະ ແທນເນາະ. ຈັກວ່າຈັກຖາມກັນແລ້ວມັນລະອຽດລະອໍຫັ້ນນາ. ເອົາເງິນຊະ ເຮົາຮັກແພງແຕງອ່ອນກັນແລ້ວມັນດີແລ້ວ ຮັກກັນກໍດີກວ່າຊັງກັນລະວ່າເຮົາ. ກໍຢາກໄດ້. ຢາກໄດ້ກໍມັນບໍ່ມີ ຢາກເອົາຊື່ໆ ປານ ໂອ້ຍ ກໍບໍ່ວ່າ ບໍ່ວ່າປານນັ້ນດອກ. ເນາະ ແນວມັນແລ້ວ ເວົ້າເອົາຊື່ໆ ເວົ້າໂລດຄືວ່າ ຄັນເວົ້າໃສ່ເງິນຫ້າງກໍບໍ່ມີ ມັນບໍ່ມີແລ້ວແຕ່ພໍ່ແຕ່ແມ່. ຄັນເວົ້າໃສ່ເງິນກີບ 25 ລ້ານ ຄຳສະຫຼຶງໜຶ່ງກໍງົວເປັນງົວຕາຍ ຍັງວ່າບໍ່ໄດ້ຢູ່. ກໍໃຫ້ລົດແດ່ບໍ? ຈັກວ່າພັງປານນີ້ແຫຼະ ຄັນວ່າພໍພັງກຳລັງເທື່ອເຮົາກໍ